ໄປເບິ່ງກັນທີ່ທ່ານຮອງເລຂາພັກແຂວງເຄື່ອນໄຫວຊຸກຍູ້ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຢູ່ທີ່ເມືອງຈຳປາສັກ. ຕອນເຊົ້າຂອງວັນທີ 18 ສິງຫານີ້, ທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດ, ວຽກງານພັກ, ພະນັກງານ, ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຂັ້ນແຂວງ, ພ້ອມຄະນະຫ້ອງວ່າການແຂວງ, ພະແນກການທີ່ກ່ຽວຂ້ອງ ໄດ້ເຄື່ອນໄຫວຕິດຕາມ, ຊຸກຍູ້, ຊີ້ນຳວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຢູ່ເມືອງຈຳປາສັກ. ໂດຍການຕ້ອນຮັບຂອງທ່ານ ວິໄລສັກ ສູນທອນ ເລຂາຄະນະບໍລິຫານງານພັກເມືອງ, ມີພະນັກງານການນຳຫຼັກແຫຼ່ງຂອງເມືອງ, ມີປະທານຕາແສງ, ມີຄະນະກໍ່ສ້າງຮາກຖານຂອງແຂວງລົງຊ່ວຍເມືອງຕາແສງເຂົ້າຮ່ວມ. ໃນໂອກາດການເຄື່ອນໄຫວຕິດຕາມຊຸກຍູ້ວຽກງານທີ່ເມືອງຈຳປາສັກໃນຄັ້ງນີ້, ພິທີຕ້ອນຮັບໄດ້ຈັດຂຶ້ນຢູ່ທີ່ສະໂມສອນເມືອງ. ໂອກາດນີ້ ທ່ານປະລິນຍາເອກ ບຸນຍົງ ສຸນທອນ ຮອງຫົວໜ້າຫ້ອງວ່າການແຂວງ, ຜູ້ຊີ້ນຳວຽກງານຮັບຜິດຊອບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ໄດ້ເຜີຍແຜ່ມະຕິຄົບຄະນະບໍລິຫານງານສູນກາງພັກ ສະບັບເລກທີ 62/ຄບສພ ລົງວັນທີ 9 ກໍລະກົດ ປີ 2026 ວ່າດ້ວຍການເພີ່ມທະວີຂອງພັກຕໍ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່. ທ່ານ ວິໄລສັກ ສຸນທອນ ເລຂາຄະນະບໍລິຫານງານພັກເມືອງຈຳປາສັກ ໄດ້ລາຍງານວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໄລຍະ 5 ປີ ກໍຄືປີ 2021 ຫາປີ 2025 ແລະ ທິດທາງກຳນົດຈຸດສຸມພັດທະນາທີ່ເປັນບຸລິມະສິດລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ຈຸດສຸມສ້າງບ້ານໃຫຍ່ໃຫ້ເປັນຕົວເມືອງນ້ອຍໃນຊົນນະບົດ ໄລຍະປີ 2026 ຫາ 2030 ຢູ່ເມືອງຈຳປາສັກ. ເຊິ່ງ 5 ປີຜ່ານມາ, ຄະນະບໍລິຫານງານພັກ, ອົງການປົກຄອງເມືອງຈຳປາສັກ ໄດ້ເພີ່ມທະວີເອົາໃຈໃສ່ໃນການນຳພາຊີ້ນຳຕໍ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ຢູ່ດີກິນດີເທື່ອລະກ້າວ ແລະ ຖືເອົາວຽກງານນີ້ເປັນວຽກງານຍຸດທະສາດໃນການນຳພາ, ເປັນຕົວແທນວັດແທກຜົນການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ, ເປັນວຽກຈຸດສຸມສົມທົບກັບການເຮັດວຽກງານປົກກະຕິຂອງຂະແໜງການ, ແທດເຖິງຕາມສີ່ເນື້ອໃນ, ສີ່ຄາດໝາຍ ແລະ ສີ່ທິດນຳ, ຄຽງຄູ່ໄປກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ. ວຽກງານແກ້ໄຂຄວາມທຸກຍາກຂອງປະຊາຊົນ ໄດ້ເອົາໃຈໃສ່ນຳພາຊີ້ນຳ ແລະ ປຸກລະດົມກຳລັງແຮງສັງລວມທົ່ວສັງຄົມ ເຂົ້າໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຕາມສີ່ເນື້ອໃນ, ສີ່ຄາດໝາຍ, ຕິດພັນກັບການປຸກລະດົມການເມືອງຢູ່ຂັ້ນຮາກຖານໃຫ້ມີຄວາມເຂັ້ມແຂງຕາມທິດສາມສ້າງ. ມາຮອດປີ 2025 ປະເມີນຕາມດຳລັດ 348/ລບ ສຳພາດຕົວຈິງ 11,079 ຄອບຄົວ, ສາມາດສ້າງຄອບຄົວພັດທະນາໄດ້ 10,992 ຄອບຄົວ, ເທົ່າກັບ 99.21 ສ່ວນຮ້ອຍ, ປະເມີນບ້ານພັດທະນາໄດ້ 47 ບ້ານ, ກວມເອົາ 60.3 ສ່ວນຮ້ອຍ, ຫ້ອງການກົມກອງພັດທະນາໄດ້ 13 ກົມກອງ, ເທົ່າກັບ 54.16 ສ່ວນຮ້ອຍ, ປະເມີນບ້ານໃຫຍ່ຄ້າຍຄືຕົວເມືອງນ້ອຍໄດ້ສອງບ້ານ, ກໍຄືບ້ານດອນຕະຫຼາດ ແລະ ບ້ານໜອງແຕ້, ສ້າງ ແລະ ປັບປຸງທະນາຄານບ້ານ. ຈາກນີ້ມີການປະກອບຄຳເຫັນຂອງຮອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ, ຂະແໜງກໍ່ສ້າງຮາກຖານ, ຫ້ອງວ່າການແຂວງ ແລະ ພະແນກການ, ຂະແໜງການເມືອງ ແລະ ຕາແສງ ຕໍ່ກັບວຽກງານດັ່ງກ່າວ ແລະ ຄຳຖາມເຈາະຈີ້ມຕື່ມອີກ. ໃນຕອນທ້າຍໄດ້ຮັບຟັງຄຳໂອ້ລົມທິດຊີ້ນຳຂອງທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ ຕໍ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຢູ່ເມືອງຈຳປາສັກ. ເຊິ່ງກ່ອນອື່ນໄດ້ຕີລາຄາສູງຕໍ່ການນຳພາຂອງຄະນະບໍລິຫານງານພັກເມືອງຈຳປາສັກໃນໄລຍະທີ່ຜ່ານມາ, ເຮັດໃຫ້ທົ່ວເມືອງມີການພັດທະນາກ້າວຂຶ້ນ. ຈາກນີ້ທ່ານໄດ້ເນັ້ນໃຫ້ເມືອງຈຳປາສັກສົມທົບກັບພະແນກການ, ຂະແໜງການທີ່ກ່ຽວຂ້ອງຂອງແຂວງ, ເມືອງ, ຕາແສງ, ສືບຕໍ່ລົງໃກ້ຊິດຕິດແທດປະຊາຊົນຢູ່ຂັ້ນຮາກຖານ ເພື່ອລົງກວດກາ, ຕິດຕາມ ແລະ ປະເມີນຄືນບັນດາຈຸດສຸມບ້ານພັດທະນາ ແລະ ບ້ານເປົ້າໝາຍໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດ ໃຫ້ມີຄວາມແທດເໝາະ, ມີປະສິດທິພາບ ແລະ ຖືກຕ້ອງຕາມແຜນການທີ່ວາງໄວ້, ສ້າງໃຫ້ຮາກຖານທົ່ວເມືອງ, ຕາແສງ ແລະ ບ້ານມີຄວາມເຂັ້ມແຂງ, ພັດທະນາຮອບດ້ານ. ໂອກາດດັ່ງກ່າວ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ຍັງໄດ້ລົງໄປຢ້ຽມຢາມຊຸກຍູ້ຊີ້ນຳວຽກງານຢູ່ທີ່ບ້ານໜອງແຕ້ ຕາແສງໜອງແຕ້ ຂອງເມືອງຈຳປາສັກຕື່ມອີກ.